ໂອເຄເນາະ ສະບາຍດີໝົດທຸກຄົນເນາະ. ຕອນນີ້ເຮົາມີເງິນຢູ່ 47 ເນາະ ເປົ້າໝາຍຂອງເຮົາ ເຮົາຊິເທຣດມື້ນີ້ ບໍ່ໄດ້ຕັ້ງເປົ້າສູງແລ້ວເນາະ. ບັດນີ້ກະຊິຕັ້ງເປົ້າເກັບມື້ລະ 5 ຫຼຽນກະໄດ້ເນາະ ເກັບມື້ລະ 5 ຫຼຽນເອົາ. ດຽວເຮົາຈະໄປຕັ້ງຄ່າກ່ອນ ເຊິ່ງໃນການຕັ້ງຄ່າຂອງຂ້ອຍ ຂ້ອຍຈະໃສ່ຢູ່ 15 ວິກະໄດ້ເນາະ. ສັງເກດເບິ່ງການທີ່ວ່າເຮົາເທຣດໄລຍະ 30 ວິເນາະ ໂຕນີ້ເນາະ ນີ້ 30 ວິ. ໂດຍລວມແລ້ວມັນຍັງຢາກເປັນເທຣນຂາຂຶ້ນ ແຕ່ວ່າຕອນນີ້ມັນຍັງໄຊເວຢູ່ໃນກອບນີ້ ແຕ່ວ່າເຮົາກະມາເບິ່ງກະດານເທຣດອື່ນໆກ່ອນ. ຕອນນີ້ເຮົາມີແລ້ວ ຕອນນີ້ເຮົາມີໜຶ່ງແລ້ວ. ມື້ນີ້ຂ້ອຍຈະອອກອໍເດີ 2 ຫຼຽນ 2 ຫຼຽນເນາະ 2 ຫຼຽນປະມານ ໂອ້ ຕອນນີ້ເມື່ອກີ້ນີ້ງາມເລີຍເນາະ. ໂອເຄ ອອກອໍເດີ 2 ຫຼຽນປະມານຢູ່ສາມເທື່ອສີ່ເທື່ອເນາະ ເພື່ອໃຫ້ມັນໄດ້ຮອດ 5 ຫຼຽນເນາະ ຖ້າວ່າໄດ້ແບບອອກສະເໝີນະ ມື້ນີ້ເນາະ ອອກສະເໝີເນາະ ບໍ່ໄດ້ອອກຫຼາຍເດີ ອອກແບບສະໝ່ຳສະເໝີເນາະ. ມາເບິ່ງວ່າເຮົາຊິສາມາດມີກຳໄລໄດ້ຫຼືບໍ່. ເຊິ່ງຂໍ້ດີຂອງການເທຣດໂຕນີ້ ເຮົາສາມາດອອກຕອນໃດເວລາໃດກໍໄດ້ເນາະ ບໍ່ຈຳເປັນຕ້ອງຖ້າວິນາທີໃຫ້ມັນສຸດແລ້ວຈຶ່ງອອກເນາະ. ໄມ້ທຳອິດກະວິນເນາະ ຈາກ 47 ເປັນ 49. ດຽວເຮົາມາເບິ່ງອໍເດີທີສອງອີກເນາະ. ຈຸດນີ້ຄືມັນສຳຄັນຫຼາຍ. ເຊິ່ງຂ້ອຍໄດ້ຂາຍລົງມາອີກ ຂ້ອຍໄດ້ຂາຍລົງມາອີກອໍເດີໜຶ່ງ ຕອນນີ້ກໍ 47 ຄືເກົ່າ. ຂ້ອຍມາລຸ້ນເບິ່ງເນາະ 50-50 ເດີ ອໍເດີນີ້ ມີໂອກາດທີ່ຈະລອສຫຼາຍເນາະ ມີໂອກາດທີ່ຈະເສຍຫຼາຍ. ໂອ້ຍ ລົງມາກໍ ໂອ້ ບໍ່ລົງເນາະ ຖືວ່າເສຍໄປເນາະ ເສຍໄປກໍຖືວ່າເຮົາກໍເສຍເງິນເນາະ. ແຕ່ວ່າເຮົາເດີນສະເໝີເນາະ ເນັ້ນເດີນສະເໝີມື້ນີ້ເນາະ ເດີນຊ່ອງຄືເກົ່າ. ນະ ອອກອີກບາດໜຶ່ງ ສອງຄືເກົ່າເນາະ. ອັນນີ້ກະອອກຢູ່ກາງໆເນາະ ຖ້າວ່າຂ້ອຍອອກຢູ່ເທິງກວ່ານີ້ອີກ ມັນກະມີໂອກາດຊະນະສູງ ແຕ່ວ່າອອກຢູ່ກາງໆ ເພາະວ່າຂ້ອຍແນມວ່າມັນເປັນແທ່ງສະຫຼັບ. ສວຍງາມ. ມາເບິ່ງອີກ ອີກບາດໜຶ່ງເດີ. ຕອນນີ້ຖ້າເປັນແບບນີ້ ເຮົາເອົາບາດໜຶ່ງ. ຄວາມຈິງບໍ່ຢາກອອກແລ້ວນະຕອນນີ້ ເປັນໄອຢູ່. ຈິງບໍ່ຢາກອອກປານໃດແລ້ວຕອນນີ້. ສັງເກດສອງເສັ້ນສີແດງກັບເສັ້ນສີຟ້າ ມັນຢາກເຂົ້າຫາກັນ. ເວລາມັນເຂົ້າຫາກັນແລ້ວ ຖ້າເສັ້ນສີແດງຕັດຂຶ້ນ ມັນຈະປ່ຽນເປັນເທຣນຂາຂຶ້ນ ແຕ່ວ່າມັນຍັງບໍ່ທັນຕັດເທື່ອ ພຽງແຕ່ຢາກຕັດເຂົ້າຫາກັນ. ເພາະສະນັ້ນຂ້ອຍຕ້ອງຂາຍລົງມາອີກຮອບໜຶ່ງເນາະ ອໍເດີນີ້. ສວຍງາມ ຈາກເທົ່າໃດເນາະ? ຈາກ 47 ເນາະ ເມື່ອກີ້ນີ້ ຈາກ 47 ຕອນນີ້ກະເປັນ ດຽວຂ້ອຍເບິ່ງເນາະ ມັນສາມາດທະລຸປາຍໄສ້ໂຕນີ້ໄດ້ຫຼືບໍ່? ຖ້າສາມາດທະລຸລົງມາ ຂ້ອຍຈະລໍຖ້າຈັງຫວະຂາຍ ຖ້າວ່າບໍ່ສາມາດແມ່ນ ໂອເຄ ຂາຍລົງມາອີກບາດໜຶ່ງ. ອໍເດີນີ້ສ່ຽງຫຼາຍແລ້ວ ດັ່ງທີ່ຂ້ອຍເວົ້າມື້ທຳອິດນີ້ແຫຼະ ມັນຢາກເຂົ້າຫາກັນແລ້ວຕອນນີ້ ສອງເສັ້ນ ສັງເກດເສັ້ນສີແດງ ເສັ້ນສີຟ້ານີ້ ເສັ້ນສີແດງນີ້ມັນຢາກຢຸດເລີຍ ມັນຢາກຢຸດແລ້ວ ມັນພະຍາຍາມຈະຂຶ້ນ ພະຍາຍາມຈະຂຶ້ນເທິງ. ເວລາມັນຂຶ້ນແລ້ວ ເຮົາຕ້ອງຖ້າກົດຂຶ້ນເນາະ, ແຕ່ວ່າຕອນນີ້ຂ້ອຍຍັງຂາຍຢູ່ ຂ້ອຍຍັງຂາຍຢູ່ ມັນກໍມີຄວາມສ່ຽງເດີ. ເອົາ ເລັວໆ ໂອ້ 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 ໂອເຄ ສວຍງາມເນາະ, ຖືວ່າຮອດເປົ້າໝາຍເນາະ. ເປົ້າໝາຍຈາກ ກໍຖືວ່າໄດ້ຢູ່ 5 ຫຼຽນປາຍເນາະ 5 ຫຼຽນປາຍ ມື້ນີ້ເນາະ. ດຽວເຮົາມາເບິ່ງ ນີ້ເນາະ ຂ້ອຍໄດ້ຢູ່ 5 ຫຼຽນກັບ 44 ເນາະ 5 ຫຼຽນກັບ 44. ຕຳແໜ່ງຂອງຂ້ອຍແມ່ນ 2223 ເນາະ, ຖືວ່າຂ້ອຍໄດ້ອັນດັບທີ 213 ເຊິ່ງຜູ້ໄດ້ອັນດັບທີໜຶ່ງກະຕອນນີ້ 8000 ຫຼຽນເນາະ ເຂົາໄດ້. ອັນດັບທີສອງກໍ 7000 ອັນດັບທີສາມ 2000 ເນາະ, ມັນກໍຫຼຸດລົງມາເລື້ອຍໆເນາະ. ເຊິ່ງເຂົາຈັດຢູ່ 20 ອັນດັບ, ອັນດັບທີ 20 ກໍ 200 ຫຼຽນ, ແຕ່ວ່າເຂົາຈະນັບຕັ້ງແຕ່ເວລານີ້ຈົນຮອດກາງຄືນພຸ້ນເນາະ. ອັນນີ້ກໍຍັງບໍ່ທັນໄດ້ຫຼາຍ, ກາງຄືນມັນກໍຊິມາເພີ່ມ ມາເພີ່ມອີກເນາະ. ດຽວເຮົາມາເບິ່ງນຳກັນ. ໂອເຄ.